ກາງຄືນຫົວແລງນີ້ຄົນເຕັມເລີຍ ຈິງໆ. ເຮົາອາດວ່າຄິດວ່າຝົນບໍ່ຕົກ ແຕ່ມັນຕົກ. ຫັ້ນລົງຢູ່ຈຸດນັ້ນ ຢູ່ໃນບ່ອນລົດຈົກຫັ້ນ ຢູ່ໃນບ່ອນລົດ. ສະບາຍດີລູກ ສະບາຍດີເດ້ ສະບາຍດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ນີ້ ພົບກັນອີກແລ້ວ ທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດໃນຍາມບ່າຍໆແຫຼະ. ຕອນນີ້ກໍເວລາ 3 ໂມງ. ວັນທີເທົ່າໃດລູກມື້ນີ້? ວັນທີ 27 ແມ່ນບໍ່? ວັນທີ 27 27 ເດືອນ 6 2026. ຕອນນີ້ຢູ່ນີ້ທາງເມືອງທ່າແຂກ ແຂວງຄຳມ່ວນ ທີ່ເຫັນຫັ້ນກໍເປັນທາງຖະໜົນ 13 ໃຕ້ ໄປທາງເບື້ອງນັ້ນກໍຈະເປັນໄປທາງນະຄອນຫຼວງວຽງຈັນ ຫຼືວ່າປະມານ 330 ກິໂລແມັດ. ສ່ວນໄປທາງເບື້ອງນີ້ກໍເຂົ້າໄປໃນເມືອງທ່າແຂກ 6 ກິໂລແມັດ. ເຂົ້າໄປ ວັນນີ້ຈະພາ FC ໄປທາງນີ້ ເຂົ້າໄປທາງຊອຍບັນເທີງ ແລ້ວໄປຮອດພຸ້ນແຫຼະ ທາງເຂດນີ້ຈະເປັນບ້ານທ່າແຂກເໜືອນະ ຈົນໄປຮອດແຖວໂຮງແຮມເພຍເທບ ແລ້ວກໍໂຄ້ງເລາະແຄມຂອງຈົນຮອດພຸ້ນ ພະທາດເມືອງເກົ່າ. ໄປຮັບຊົມພ້ອມກັນ. ໝູ່ບໍ່? ບໍ່ຮູ້ບໍ່? ບໍ່ຮູ້. ນີ້ເປັນຊອຍບັນເທີງ FC ຊອຍບັນເທີງນີ້ກໍບໍ່ໄດ້ມາທາງນີ້ດົນແລ້ວ. ໂອ້ ເພິ່ນຕິດຕັ້ງໂຊລາເຊວແລ້ວເດນີ້. ໃຜຊິວ່າບ້ານນອກກໍຢ່າແຫຼະ ບໍ່ເຄີຍມາ ບໍ່ໄດ້ມາທາງນີ້ດົນລະ. ກໍຖືວ່າຕອນນັ້ນກໍມາຢູ່ ແຕ່ວ່າບໍ່ໄດ້ສັງເກດ ເພິ່ນຫາກໍຕັ້ງນີ້ບໍ ໂຊລາເຊວ ດອກໄຟ ແສງຕາເວັນ. ນີ້ເປັນຊອຍບັນເທີງ ໄປພຸ້ນກໍຈະມີຮ້ານອາຫານຕ່າງໆ. ຊອຍນີ້ຖືວ່າເພິ່ນຈັດສັນມາຢູ່ຂອບເຂດນີ້ ເປັນບ້ານທ່າແຂກເໜືອ ເມືອງທ່າແຂກ ແຂວງຄຳມ່ວນ. ກໍເສັ້ນທາງເສັ້ນນີ້ກໍເປັນປູຢາງດົນແລ້ວແຫຼະ ແລ້ວດົນລະ ກໍວ່າລົດໄປມາໄດ້ສະດວກຈົນຮອດແຄມຂອງ. ແທ້ຈິງໄດ້ມາຂອບເຂດນີ້ກໍຈະເປັນດິນວ່າງຫຼາຍເດ້ ເປັນດິນວ່າງ ເປັນດິນບຸກຄົນຫັ້ນແຫຼະ. ກໍຈະມີເຈົ້າມີຂອງໝົດລະ ເປັນດິນບຸກຄົນ ເປັນດິນວ່າງຢູ່ຫຼາຍ. ແຕ່ອະນາຄົດນີ້ກໍຈະມີເຮືອນມາຕັ້ງຢູ່ ແຕ່ໃນເມື່ອກ່ອນຫັ້ນ ກໍຂ້າພະເຈົ້າກໍເຄີຍມາຢູ່ຄຳມ່ວນນີ້ກໍແຕ່ປີ 2009. ໂອ້ ກໍຫຼາຍປີເຕີບ ເກືອບ 17 ປີແລ້ວ ກໍເຄີຍມາຢູ່ 2009 2013 ເກືອບ 3-4 ປີໄລຍະນັ້ນ ມາເຮັດວຽກຢູ່ນີ້. ແຖວນີ້ບໍ່ທັນມີຮ້ານອາຫານ ດຽວນີ້ເຕັມແລ້ວເດ້ ກໍມີຕ່າງໆເຈັດ. ໂອ້ ນີ້ກໍຈະເປັນເລີ່ມມີຮ້ານອາຫານລະ FC ນີ້ກໍຈະເປັນຮ້ານອາຫານຕົ້ນຄູນ ເປັນອາຫານຕົ້ນຄູນຢູ່ຈຸດນີ້. ໄປໄຫນ? ໂອ້ ບາງຈຸດກໍມີທາງເທເດ້ ເພິ່ນກໍແປງໄປນຳ ກໍ່ສ້າງໄປນຳ ເພື່ອໄປມາໄດ້ສະດວກ. ອາກາດຮ້ອນເດ້ ຄືວ່າໃນປີ 2026 ນີ້ ເດືອນ 6 ກໍໃກ້ຈະໝົດແລ້ວ ຈົນຮອດວັນທີ 27 ລະ ຖືວ່າຝົນນີ້ຕົກບໍ່ຮອດພໍສາມຫ້າຊ້ຳ ເດືອນ 6 ຄືວ່າຕາມແຈ້ງການວ່າຝົນຟ້າແລ້ງໃນປີ 2026 ກໍຖືວ່າບາງຈຸດບາງບ່ອນກໍຖືວ່ານາບໍ່ທັນໄດ້ດຳກໍຍັງມີເດ້ ຖືວ່າຟ້າແລ້ງບໍ່ມີນ້ຳນາ. ນີ້ກໍຈະເປັນກະລາລົດ ຍັງ ແຕ່ວ່າເຮືອນກໍຍັງບໍ່ທັນເຕັມປານໃດ FC ກໍຖືວ່າພາຊົມບັນຍາກາດນີ້ແຫຼະ ບໍ່ເຄີຍມາບັນທຶກວິດີໂອແບບນີ້ໃຫ້ FC ໄດ້ຮັບຊົມ. ຢູ່ທາງເມືອງທ່າແຂກ ສ່ວນຫຼາຍກໍແມ່ນໄປເລາະທາງພຸ້ນແຫຼະ ໄປທາງແຄມນ້ຳຂອງ ກໍຈະພາ FC ໄປອັບເດດທາງແຄມນ້ຳຂອງຄືກັນ. ເພິ່ນກໍເຮັດໂຄງການກໍ່ສ້າງຕາຝັ່ງກັນເຈື່ອນຢູ່ແຄມນ້ຳຂອງນະ ທີ່ເມືອງທ່າແຂກ. ກໍຄືວ່າໂຄງການຂອງເພິ່ນກໍຈະໄປສຳເລັດຢູ່ປະມານໃນທ້າຍປີ 2027 ໄດ໋ ໂຄງການກໍ່ສ້າງກັນເຈື່ອນນ້ຳຂອງ. ກໍຖືວ່າມາຮອດຈຸດນີ້ເລີ່ມຈະມີຮ້ານອາຫານຫຼາຍຂຶ້ນລະ. ນີ້ເຮົາໄປທາງນີ້ກໍໄປຊອດພຸ້ນລະ ທາງໂພນສະໜາມ ບ້ານຈອມເພັດ. ອອກນີ້ໄປກໍຈະເປັນຂອບເຂດບ້ານຈອມເພັດ. ນີ້ກໍຮ້ານລະບຽງພູ. ນີ້ເລີ່ມມີຮ້ານອາຫານລະ FC. ຖ້າວ່າມາທ່າແຂກຕ້ອງມາຊອຍນີ້ເດີ ຊອຍບັນເທີງ ເພາະວ່າມີຮ້ານອາຫານຫຼາຍ ເພິ່ນກະກຽມ ຖືວ່າຈັດສັນຢູ່ໃນໂຊນນີ້. ນີ້ກໍຈະເປັນໂນນຄຳ ເປັນຮ້ານອາຫານໂນນຄຳ. ກາງຄືນຫົວແລງນີ້ຄົນເຕັມເລີຍ ເອັຟຊີ ເປັນຮ້ານຄາຣາໂອເກະ. ມັນກໍຈະເປັນບໍລິສັດໂຮງສິນ ແຕ່ວ່າຂາຍລົດ ເປັນໂຮງສິນການຄ້າ. ມານີ້ກໍຈະເປັນຮ້ານອາຫານ ອັນນ່າ ນີ້ຕົ້ນຄູນໝົດ. ຄ່ອຍໄປກໍ ຕອນນີ້ກໍເວລາກໍ15 ໂມງປາຍ ຫຼືວ່າ3 ໂມງກວ່າໆ ຂອງວັນທີ 27 ເດືອນ 6 ປີ 2026 ກໍຖືວ່າທ່າມກາງອາກາດຮ້ອນພໍສົມຄວນ ກໍໄດ້ໃຫ້ທາງເອັຟຊີໄດ້ຮັບຊົມນຳກັນ. ລົດບໍ່ທ່ຽວຫຼາຍປານໃດ ຫຼືວ່າເປັນນຳມື້ພັກແຕ່ວ່າ ເບື້ອງຂວາມືກໍເປັນຮ້ານ ອັນນ່າ ປີ້ງແບ້ດອກຮັກ ເຫັນບໍ່ ມີຫຼາຍຮ້ານເດ້ ທີ່ໃນໂຊນນີ້ ມາເລືອກມາຊົມມາຊິມມານັ່ງມາດື່ມໄດ້ ກໍແລ້ວແຕ່ຜູ້ມັກ ມັກຮ້ານໃດເຂົ້າຮ້ານນັ້ນ. ນີ້ເປັນອາຫານຕົ້ນແຕະນີ້ ທີ່ມີຊື່ສຽງໂດ່ງດັງຢູ່ແຂວງຄຳມ່ວນ. ຮ້ານອາຫານຮົ່ມມ່ວງ ກົງກັນຂ້າມ ສົມກັບຊື່ເພິ່ນໃສ່ຊອຍບັນເທີງເດ້ ເອັຟຊີ ກໍຖືວ່າທາງຄຳມ່ວນມີຮ້ານຫຼາຍ ເປັນຊອຍບັນເທີງ. ນອກຈາກນັ້ນແລ້ວກໍຍັງມີນີ້ ຂອບເຂດເປັນດິນຈັດສັນດິນວ່າງ ຈັ່ງໃດ ເປັນບາງຈຸດ ບາງບ່ອນ ກໍເພໄດ້ໜ້ອຍໜຶ່ງ ກໍບໍ່ໄດ້ເປັນອຸປະສັກປານໃດ ໄປມາໄດ້ຢູ່. ນີ້ກໍຈະເປັນ ອັນນ່າ ແມ່ນ້ຳຂອງ ເຄທີວີ. ນີ້ທາງເບື້ອງຂວານີ້ກໍເປັນບ້ານດິນຈັດສັນ ທາງດິນຈັດສັນ ເປັນເຮືອນຈັດສັນ ຢູ່ທາງແຖບແຂວງຄຳມ່ວນ ເປັນບ້ານຈັດສັນ ມີຄົນມາຢູ່ເຕັມເລີຍເດ້. ຕ້ອງຂໍຂອບໃຈເອັຟຊີທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນວັນນາດ້ວຍດີສະເໝີມາເດີ ເພື່ອຈະໄດ້ອັບເດດ. ກໍຖືວ່າຕອນນີ້ໄດ້ມາພາເອັຟຊີລົງມາທາງພາກກາງ ກໍຄືທາງທ່າແຂກແຂວງຄຳມ່ວນ ເຫັນບໍ່? ກໍໂດຍລວມກໍຈະເປັນປະມານນີ້ ເຂົາຄິດວ່າເປັນເຂດຊານເມືອງແຫຼະ ຂອບເຂດນີ້ ເປັນເຂດຊານເມືອງ. ເຂດນີ້ຈະເປັນບ້ານຈອມເພັດເດີ ບ້ານຈອມເພັດ ເມືອງທ່າແຂກ ແຂວງຄຳມ່ວນ. ອາກາດຮ້ອນເຂົ້າໄປ. ກໍຖືວ່າເປັນພິເສດປີນີ້ ເອັຟຊີເອີຍ ຖືວ່າອາກາດຮ້ອນພໍສົມຄວນ ຕັ້ງແຕ່ ທີ່ຈິງແລ້ວອາກາດຢູ່ທາງ ອັນນ່າ ທ່າແຂກກັບນະຄອນຫຼວງວຽງຈັນນີ້ ເປັນອັນດຽວກັນ ກໍຖືວ່າຮ້ອນສ່ຳກັນ ເພາະວ່າມັນໃກ້ກັນພຽງແຕ່300 ກິໂລແມັດ ກໍຖືວ່າອາກາດເປັນອັນດຽວກັນ. ນີ້ກໍຈະເປັນນ້ຳປະປາຂອງເມືອງທ່າແຂກທີ່ແຫ່ງດຽວແຫ່ງໃຫຍ່ຢູ່ໃນເມືອງທ່າແຂກ ບ່ອນຜະລິດນ້ຳປະປາ ສະຖານີນ້ຳປະປາ. ຮອດຈຸດນີ້ ຖະໜົນນີ້ລຽບຂອງນີ້ ໄປເບື້ອງຂວານີ້ກໍໄປຊອດພຸ້ນແຫຼະ ອັນນ່າ ໜ້າເມືອງນີ້ ລ້ຽວຊ້າຍໄປນີ້ກໍຈະ ເຂດນີ້ໄປຈະເປັນບ້ານຈອມແກ້ວ ເປັນບ້ານຈອມແກ້ວເດີ ເອັຟຊີ ເບື້ອງຊ້າຍນີ້ກໍຈະເປັນນ້ຳປະປາ. ລົດບໍ່ທ່ຽວຫຼາຍ ເພາະວ່າເປັນມື້ພັກມື້ຜ່ອນ ມື້ນີ້ກໍເປັນວັນເສົາ ວັນທີ 27 ເດືອນ 6 ປີ 2026 ເປັນມື້ພັກມື້ຜ່ອນ ລົດກໍບໍ່ຫຼາຍປານໃດ ໄປມາໄດ້ສະດວກແດ່. ຢ້ານຕົກຂຸມເດ້ປານນັ້ນ. ກໍຖືວ່າຢູ່ໃນຫຼາຍໆຕຶກ ຫຼາຍໆອາຄານ ກໍຢູ່ໃນຊ່ວງກໍ່ສ້າງຢູ່ໃນຂອບເຂດນີ້ ຕໍ່ໄປກໍຖືວ່າເຮືອນເຕັມ. ບ້ານຈອມແກ້ວ ເມືອງທ່າແຂກ ແຂວງຄຳມ່ວນ. ບັດນີ້ຈະພຸ້ນແຫຼະ ພາ FC ລົງໄປພຸ້ນ ລົງໄປລຸ່ມພຸ້ນ ຈົນຮອດຂອບເຂດບ້ານທ່າແຂກເໜືອ ບ້ານນາໂບ ທ່າແຂກເໜືອ ລົງໄປເລາະໄປພຸ້ນຈົນຮອດຈອມແຈ້ງ. ຈະມາອັບເດດໂຄງການກໍ່ສ້າງຕາຝັ່ງກັນເຈື່ອນຢູ່ແຄມນ້ຳຂອງ. ຂອບເຂດນີ້ຈະເປັນບ້ານຈອມແກ້ວຄືເກົ່າເດີ FC ເດີ ບ້ານຈອມແກ້ວ. ກະຖືວ່າກະເປັນຖະໜົນໂລ່ງໆເນາະ ເປັນຖະໜົນຍັງໂລ່ງໆ ບໍ່ໄດ້ວ່າມີລົດຕິດພໍເທົ່າໃດ ສັງເກດເບິ່ງ. ແຕ່ວ່າເປັນນຳອາກາດຮ້ອນໄດ້ບໍ່? ແຕ່ວ່າຍັງແມ່ນບ້ານຈອມແກ້ວຢູ່ຄືເກົ່າ ແຕ່ວ່າກໍອີກໜຶ່ງບ້ານທີ່ເປັນບ້ານໃຫຍ່ນະ ຢູ່ໃນເມືອງທ່າແຂກ ເປັນບ້ານໃຫຍ່. ອອກຈາກຈອມແກ້ວມາໄປເບື້ອງກົງກັນຂ້າມນີ້ກໍຈະເປັນບ້ານນາໂບ ນີ້ກໍຈະເປັນຕະຫຼາດນາໂບ ເບື້ອງຊ້າຍມືນີ້. ແຕ່ຂ້າພະເຈົ້າກໍຍັງບໍ່ທັນໄດ້ມາບັນທຶກວິດີໂອຢູ່ໃນຕະຫຼາດນີ້ໃຫ້ FC ໄດ້ຮັບຊົມ. ສ່ວນຫຼາຍຂ້າແຂກກໍໄປແຕ່ສອງຕະຫຼາດ ນັ້ນຄືຕະຫຼາດຫຼັກ 2 ຫຼືວ່າຕະຫຼາດຫຼັກ 3 ຫຼືວ່າຕະຫຼາດສຸກສົມບູນຫັ້ນແຫຼະ ກໍມີສອງຕະຫຼາດໃຫຍ່. ຕອນນີ້ກໍໄດ້ມາຮອດອັນນ່າ ຕໍ່ໜ້າໂຮງຮຽນນາໂບ. ເລີ່ມເຂົ້າມາໃຈກາງເມືອງລະ FC. ໂອ້ ທະນາຄານພົງສະຫວັນຢູ່ນີ້ເນາະ. ໂອ້ ເຂົ້າທາງນີ້ໄດ້ນີ້. ບັດນີ້ຈະເຂົ້າໄປທາງເບື້ອງແຄມຂອງກັນ FC ເບິ່ງໄປ ໄປເບິ່ງໂຄງການກໍ່ສ້າງອັນນ່າ ຕາຝັ່ງກັນເຈື່ອນແຄມຂອງ ຈະເຂົ້າໄປທາງນີ້ເລີຍ ນີ້. ເດ້ ໂອ້ ເພິ່ນກໍໄດ້ກໍ່ສ້າງຫຼາຍແລ້ວບໍ່ເນາະ ຖືວ່າບໍ່ໄດ້ມາ 1 ເດືອນເດ້. ຈະມາອັບເດດເດືອນລະເທື່ອ ເດືອນລະເດືອນ ມາໃຫ້ທາງ FC ໄດ້ຮັບຊົມວ່າ ກໍຈະ ໂອ້ ນ້ຳຂອງຂຶ້ນສູງເດ້ນີ້. ນ້ຳຂອງຂຶ້ນສູງ. ໂອ້ ກໍຖືວ່າອີກໜຶ່ງໂຄງການທີ່ເພິ່ນໄດ້ລົດວະ. ໂອ້ ເດ ນ້ຳຂອງຂຶ້ນສູງ. ໂອ້ ລົດລົງ ນີ້ ຮອດລະ ລົງ ບໍ່ເປື້ອນລະ ບໍ່ເປື້ອນ. ໄປ ລົງໄປເບິ່ງເພິ່ນ. ນີ້ ຈຸດນີ້ມາຮອດໃນເຂດນັ້ນນະ ທ່າແຂກເໜືອ. ໂອ້ ແລ້ວຫຼາຍແລ້ວເດ້ ເຮົາມາສຸດແລ້ວຍັງບໍ່ທັນໄດ້ເຮັດເດ້ອັນນີ້ລູກ. ແຕ່ວ່າກັນເຈື່ອນນີ້ເພິ່ນເຮັດສຳເລັດແລ້ວ ມີແຕ່ອັນບ່ອນທາງຍ່າງນີ້ ແລ້ວ ເອົາ ມາສຸດແລ້ວຍັງບໍ່ທັນແລ້ວ ມາແລ້ວລະ FC ເອີຍ ຖືວ່າແລ້ວຫຼາຍແລ້ວ ເປັນຂອບເຂດທາງຍ່າງ. ນີ້ກໍຈະເປັນອັນນ່າ ເພິ່ນຈົ່ງໄວ້ນີ້ເປັນຮາວພະນັກນີ້ ບັດສຸດທ້າຍເພິ່ນກໍມາເທປູນໃສ່ເປັນຮາວ ເປັນຮາວແບບຄ້າຍໆກັບຢູ່ນະຄອນຫຼວງວຽງຈັນ ເປັນທາງລົງ. ໂອ້ ເປັນຂັ້ນໄດລົງເປັນຈຸດເປັນຈຸດ. ໂອ້ ຖືວ່າແລ້ວຫຼາຍແລ້ວເດ້ນີ້. ລົງໄປ ລົງ ລົງ. ອັນນີ້ແລ້ວດົນແລ້ວນີ້. ໂອ້ ເປັນສຸ່ມປາເດ້. ໄປລົງມາ ໄປຮອດນ້ຳຂອງພຸ້ນ ລົງໄປແຄມພຸ້ນ. ເບື້ອງກົງກັນຂ້າມກໍເປັນທາງຝັ່ງນະຄອນພະນົມ ເພິ່ນກໍເຮັດເຊັ່ນກັນ ຖືວ່າແລ້ວບັກຫຼາຍໆລະພຸ້ນ ຝັ່ງປະເທດເພື່ອນບ້ານ. ຜູ້ຢູ່ພຸ້ນເຮັດຊິງຊາ ຊິງຊາ ຊິງຊາ. ສະເພາະວາງຫີນນີ້ຖືວ່າສຳເລັດເກືອບເປັນ 100% ລະ ເບື້ອງແຄມນ້ຳຂອງນີ້ ຖ້າວ່ານ້ຳຖ້ວມນີ້ຮອດພີ້ເດ້ FC ຮອດພີ້ເດ້ ຮອດຂອບເຂດພີ້ແຫຼະ. ກໍເບິ່ງໃນປີ 2026 ປີນີ້ຖືວ່າຝົນມັນບໍ່ຫຼາຍປານໃດ ກໍລອງລຸ້ນໄປນຳກັນວ່າມັນຈະຂຶ້ນສູງບໍ່ ອາດຈະຕົກແຮງເດືອນ 8 ເດືອນ 9 ກໍເປັນໄປໄດ້ ມັນບໍ່ແນ່ບໍ່ນອນ ດິນຟ້າອາກາດສະໄໝນີ້ ທຸກມື້ນີ້ປ່ຽນແປງໄດ້ທຸກສະຖານະການ. ເຮົາອາດວ່າຄິດວ່າຝົນບໍ່ຕົກ ແຕ່ມັນຕົກ. ເອີຍ ລົງມາຮອດນ້ຳຂອງລະ ນີ້ ມາຮອດຈາມແຄມນ້ຳເລີຍ. ນີ້ກໍເປັນເຮືອຫາປາຂອງພໍ່ແມ່ປະຊາຊົນ ມີຈັກຕິດທ້າຍ. ພຸ້ນຈະເປັນເຮືອຂ້າມຂອງໄປຮອດພຸ້ນ ບົນຕະຫຼາດອິນໂດຈີນຝັ່ງປະເທດເພື່ອນບ້ານນະຄອນພະນົມ. ໂອ້ ພະຍາສີສັດຕະນາຄະລາດເພິ່ນປ່ອຍນ້ຳໂຄລົງໃນລູກພຸ້ນ. ເຫັນບໍ່ ນ້ຳຕວດໆໆຢູ່ພຸ້ນນະ. ໄປແຕ່ລະເທື່ອບໍ່ ລົງດິນນ້ຳບໍ່? ຫຶ ລົງອະ ລົງ. ມາສັງເກດເບິ່ງຫວ່າງໜຶ່ງນີ້ ນ້ຳຂຶ້ນຮອດພີ້ຕົວນີ້ ຄືວ່າເປັນຮອຍຕົວນີ້ ເບິ່ງນີ້ເປັນ ແຕ່ມັນລົງເດ້ນີ້. ໂອ້ ໂດຍລວມສຳເລັດຫຼາຍລະ. ໄປ ຂຶ້ນໄປເທິງບາດນີ້ ຄ່ອຍໄປ. ກໍໄດ້ນຳພາ FC ລົງມາເບື້ອງແຄມຂອງ ຂອບເຂດບ້ານທ່າແຂກເໜືອ ເຂດນີ້. ບາດນີ້ຈະລົງໄປພຸ້ນ ໄປຮອດແບບທ່າແຂກກາງແລ້ວໄປພຸ້ນລະ ລົງໄປໃຕ້ພຸ້ນ ຈົນຮອດພະທາດເມືອງເກົ່າ. ເບິ່ງຈັງຫວະເວລາມັນຈະມືດຈະຄ່ຳເປັນແບບໃດ. ໄປ ຖືວ່າສຳເລັດຫຼາຍແລ້ວ ພາຍໃນ 1 ເດືອນນີ້ເພິ່ນກໍໄດ້ກໍ່ສ້າງສຳເລັດຫຼາຍ. ສະເພາະປູຫີນນີ້ແມ່ນແລ້ວດົນແລ້ວແຫຼະ ແລ້ວແຕ່ຊ່ວງເດືອນ 2 ເດືອນ 3 ໃນ 2026 ທີ່ຜ່ານມາ ໃນຕົ້ນປີອັນນີ້ນະ ຖືວ່າສຳເລັດແລ້ວດົນ. ມາສັງເກດຫຍ້ານີ້ປົ່ງຂຶ້ນຖ້ວມໝົດລະ. ນີ້ກໍຖືວ່າໄປຕິດຕາມຍ້ອນຫຼັງກໍໄດ້ ທາງຊ່ອງສະຫວັນບ້ານນາກໍໄດ້ມີການອັບເດດໃນແຕ່ລະເດືອນ ແຕ່ລະເດືອນໃຫ້ FC ໄດ້ຮັບຊົມ. ພໍດີຈະລົງໄປພຸ້ນ. ພຸ້ນ ແນມເຫັນພະທາດເມືອງເກົ່າຢູ່ພຸ້ນ. ນີ້ ຊິລົງໄປພຸ້ນ ບໍ່ໄກໆ ບໍ່ ນ້ອຍໆຫັ້ນ ໄກໆໆ ເກືອບເປັນ 7-8 ກິໂລແມັດແລ້ວ ຮອດພຸ້ນນະລູກ. ຮ້ອນ ຮ້ອນ ອາກາດຮ້ອນ. ຮ້ອນ. ງ່າຍໄດ້ຫາເງິນຫາຄຳ. ໂອ້ ແລ້ວຫຼາຍລະ. ໄປ ລົງໄປອີກບາດນີ້. ຈັບມືກ້ອງ ຈັບເບິ່ງ ມືກ້ອງ ມີມືກ້ອງມານຳ ຈ້າງມືກ້ອງ 50 ພັນ ຈ້າງມືກ້ອງ 50 ພັນ ໄດ້ມືກ້ອງ. ນີ້ມີມືກ້ອງເດ້ FC ເອີຍ ມືກ້ອງນ້ອຍ ມາຝຶກເພິ່ນ. ໄປ ໄປ ລົງໄປ. ຄິດວ່າລົດຊິບໍ່ລົ້ມຄືມື້ນັ້ນເນາະ. ກໍຖືວ່າຫຼີກລ່ຽງໄດ້ ບໍ່ຈຳເປັນມາ ບໍ່ຕ້ອງມາທາງນີ້ເດີ FC ເດີ ເພາະວ່າມັນຢູ່ໃນເຂດກໍ່ສ້າງຂອງເພິ່ນ ແລ້ວກໍທາງເປື້ອນ ແລ້ວກໍບໍ່ໄດ້ລົບກວນເພິ່ນໃນການກໍ່ສ້າງນີ້. ຫຼີກລ່ຽງໄດ້ກໍບໍ່ມາ ຖ້າເປັນລົດໃຫຍ່. ຖ້າວ່າຍ່າງມາ ຂີ່ລົດຈັກມາ ໂອເຄໄດ້ຢູ່. ຖືວ່າຕົ້ນໄມ້ທີ່ຢູ່ນີ້ເປັນຕົ້ນໄມ້ທຳມະຊາດທີ່ຈົງໄວ້ແຕ່ຕອນບໍ່ທັນເຮັດກັນເຈື່ອນພຸ້ນແຫຼະ. ເພິ່ນກໍໄດ້ຮັກສາໄວ້ເພື່ອໃຫ້ເປັນຮົ່ມ. ບໍ່ວ່າຈະເປັນຕົ້ນ ມີຕົ້ນມະຂາມ ຕົ້ນມະຂາມອື່ນໆ. ໄປ ຄ່ອຍຊົມຄ່ອຍເບິ່ງ ເປັນມິດໆ ໃນຂອບເຂດ. ກໍຖືວ່າບ້ານທ່າແຂກເໜືອນີ້ ເຂົ້າໄປນີ້ ຖ້າວ່າເຮົາລ້ຽວໄປນີ້ກໍເປັນຫ້ອງການບ້ານທ່າແຂກເໜືອ ເຂົ້າໄປນີ້ ຫ້ອງການບ້ານທ່າແຂກເໜືອຢູ່ໃນນີ້ 50 ແມັດ. ຕ້ອງຂໍຂອບໃຈ FC ທາງໄວ້ໃນຕ່າງປະເທດທີ່ສະໜັບສະໜູນຊ່ວຍສະຫວັນບັນດາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ໃນຈຸດນີ້ກໍຖືວ່າຢູ່ໃນຊ່ວງທີ່ເພິ່ນກຳລັງກໍ່ສ້າງ ລູກສັງເກດເບິ່ງ ແຕ່ວ່າເພິ່ນກໍ່ສ້າງເຮົາກໍຈະບໍ່ເຂົ້າໄປລະ ເພາະວ່າມັນຈະໄດ້ລົບກວນເກະກະເພິ່ນ ເພິ່ນອາດຈະເດີນທາງລົງໄປລຸ່ມຕໍ່. ມາຊ່ວງນີ້ເພິ່ນໄດ້ກໍ່ສ້າງເດ້ FC ແຕ່ວ່າໃນຊ່ວງພັກໆນີ້ແມ່ນ 5 ໂມງແລງ ຫຼືວ່າຕອນເຊົ້າ ເຮົາກໍສາມາດເຂົ້າໄປເບິ່ງໃນຫັ້ນໄດ້. ຊ່ວງທີ່ເພິ່ນກໍ່ສ້າງເຮົາກໍບໍ່ໄດ້ໄປໃກ້ເພິ່ນແຫຼະ ເພາະວ່າລົບກວນກີດຂວາງເກະກະການກໍ່ສ້າງຂອງເພິ່ນນັ້ນເອງ. ກໍເລີຍວ່າມີແຕ່ເອົາເປັນພາບລວມໂດຍນອກມາໃຫ້ທ່ານຜູ້ຊົມໄດ້ຮັບຊົມ. ໄປເຂົ້າທາງເບື້ອງໜ້າບາດນີ້. ລ້ຽວຂວາໄດ້ ແຕ່ຕ້ອງລະວັງ. ທາງເບື້ອງໜ້ານີ້ກໍຈະເປັນໂຮງແຮມຣີເວີເຣຍ ທີ່ວ່າເປັນໂຮງແຮມໜຶ່ງທີ່ວ່າຢູ່ນີ້ດົນນານພໍສົມຄວນແລ້ວ ຕັ້ງແຕ່ຂ້າພະເຈົ້າລົງມາຄຳມ່ວນນີ້ກໍຖືເກືອບ 20 ກວ່າປີແລ້ວ ກໍຍັງເຫັນຢູ່ໃນນີ້. ກໍເປັນໂຮງແຮມທີ່ມີຊື່ສຽງໂດ່ງດັງ ນັກທ່ອງທ່ຽວເພິ່ນກໍມັກມາຊົມ ມາຢູ່ມາພັກ ເພາະວ່າຢູ່ແຄມນ້ຳຂອງນີ້ ຣີເວີເຣຍທີ່ວ່າດັງໆ ຢູ່ໃນອັນນ່າ ເມືອງແຂວງຄຳມ່ວນ. ກໍຖືວ່າມາຮອດຈຸດນີ້ ທ່າດ່ານ ເບິ່ງກ່ອນ ຈຸດໃກ້ໆ ເປັນແນວໃດ. ລົງ ອັບ ນີ້ ເຂົ້າໃນ. ໂອ້ ນີ້ກໍຈະເປັນທາດເກົ່າແກ່ ຢູ່ກັບຂ້າງອັນນ່າ ທ່າດ່ານເຮືອທ່າແຂກ ເປັນທາດເກົ່າແກ່ຢູ່ນີ້ ທາດແຕ່ກີ້ພຸ້ນແຫຼະ. ເພິ່ນກໍໄດ້ຈົ່ງໄວ້ນີ້ໃຫ້ເຮົາໄດ້ຮັບຊົມຮັບເບິ່ງ ຢູ່ໃນຈຸດນີ້ ຫັ້ນກໍເປັນທ່າດ່ານ. ໂອ້ ຖືວ່ານີ້ກຳລັງລົງມືປູຫີນແລ້ວເດ້ຈຸດນີ້. ໂອ້ ຖືວ່າຂຸດລົງຈຸດນີ້ເນາະ ບາດນີ້ເນາະ ເພາະວ່າຢູ່ໃນຊ່ວງ ໂອ້ ປັບປຸງແລ້ວ. ແຕ່ຈຸດນີ້ກໍຈະເປັນຜູ້ຄົນຂຶ້ນລົງ ເປັນທ່າເຮືອ ເພາະວ່າເມື່ອກ່ອນຫັ້ນລົງຢູ່ຈຸດນັ້ນ ຢູ່ໃນບ່ອນລົດຈົກຫັ້ນ ຢູ່ໃນບ່ອນລົດຈົກພຸ້ນ ເພາະວ່າເພິ່ນກໍແປງຢູ່ໃນຈຸດນັ້ນ ແລ້ວກໍໄດ້ໃຫ້ອັນນ່າ ຜູ້ທີ່ຈະຂ້າມໄປຝັ່ງປະເທດເພື່ອນບ້ານ ກໍຄືນະຄອນພະນົມ ມາຂ້າມຢູ່ຈຸດນີ້. ນີ້ທີ່ວ່ານີ້ກໍຈະມີຜູ້ຄົນກຳລັງເດີນຂຶ້ນເດີນລົງ ມາແຕ່ຝັ່ງນະຄອນພະນົມນັ້ນເອງ. ມື້ນີ້ກໍເປັນວັນທີ 27 ເດືອນ 6 ປີ 2026 ກໍຖືວ່າອັບເດດລ່າສຸດໂຄງການກໍ່ສ້າງຕາຝັ່ງກັນເຈື່ອນທີ່ເມືອງທ່າແຂກ ແຂວງຄຳມ່ວນ. ໃນຈຸດທີ່ເຫັນລົດຈົກກໍແມ່ນຫັ້ນແຫຼະ. ພາຍຫຼັງສຳເລັດແລ້ວ ເພິ່ນຈະເອົາທ່ຽວທາງນີ້ແລ້ວບໍ່ ຫຼືວ່າກັບຄືນໄປທ່ຽວບ່ອນເກົ່າ ກໍຕິດຕາມຕອນຕໍ່ໄປນັ້ນເອງ. ມາຢູ່ຈຸດນີ້ ໃນສ່ວນເບື້ອງທາງເບື້ອງໜ້າ ພາທ່ານຜູ້ຊົມເຫັນ ເພິ່ນກໍໄດ້ປູແຜ່ນກັນຊຶມ ຫຼັງຈາກນັ້ນເພິ່ນກໍວາງຫີນລົງໄປ. ກໍຖືວ່າມີຄວາມຄືບໜ້າ ເລັ່ງລົງມືກໍ່ສ້າງ ຖືວ່າໄວພໍສົມຄວນ. ກໍບໍ່ໄດ້ເປັນຫ່ວງທີ່ວ່າເວລານ້ຳຈະຂຶ້ນລະຕອນນີ້ ມາສັງເກດເບິ່ງ ລົງໄປລຸ່ມພຸ້ນກໍມີຄົນໄປຕຶກເບັດເດ້ ສັງເກດໄໝ ໄປຕຶກເບັດຢູ່ພຸ້ນ ເອົາລົດລົງໄປພຸ້ນ ຕຶກເບັດຢູ່ພຸ້ນ ຢູ່ໃກ້ກັບບໍລິເວນຊັ້ນກໍ ກໍຖືວ່າຈຸດບໍລິເວນນີ້ກໍຖ້າເປັນມື້ອອກພັນສາ ກໍຈະມີຜູ້ຄົນມາຫຼິ້ນຢູ່ນີ້ເນາະ. ອອກພັນສາເພິ່ນຈະເລີ່ມປ່ອຍເຮືອຢູ່ຈຸດນີ້ແຫຼະ ປ່ອຍເຮືອບໍລິເວນນີ້ກໍລົງໄປລຸ່ມພຸ້ນ ໄປສຸດຢູ່ທາງຜາມກຳມະການປະມານ 200 ແມັດ ຈຸດນັ້ນ. ອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາກໍໄດ້ພາ FC ມາອັບເດດການກໍ່ສ້າງກັນເຈື່ອນຢູ່ທາງເມືອງທ່າແຂກ ແຂວງຄຳມ່ວນ ໃນໃໝ່ໆລ່າສຸດ. ເອີຍ ເກືອບລົ້ມ ເກືອບລົ້ມໄປ. ນີ້ເພິ່ນກໍໄດ້ ໄປທາງນີ້ເນາະ ພຸ້ນ ໄປຢູ່ພຸ້ນ ບ່ອນໂຕພະຍານາກພຸ້ນ. ອອກໄປນີ້ກໍເຂົ້າໄປໃນເມືອງ ສີ່ແຍກຫຼັກ 2 ອອກໄປນີ້ເຂົ້າໄປໃນເມືອງພຸ້ນ ອາດຈະອອກໄປທາງບ່ອນນີ້ ໄປຖະໜົນສີໂຄດຈຸລະມະນີ ເລາະໄປລົງໄປລຸ່ມ. ທີ່ຈິງນີ້ເພິ່ນໃສ່ຊື່ເປັນຖະໜົນນະພີ່ນ້ອງ ກັບຖະໜົນສີໂຄດຈຸລະມະນີຢູ່ຈຸດນີ້. ໄປ ເດີນຕໍ່ ເດີນຕໍ່. ສັງເກດໂຮງແຮມຣີເວີເຣຍ FC ນີ້ເປັນໂຮງແຮມໃຫຍ່ ນີ້ ຢູ່ໃນນີ້. ໃນສ່ວນເບື້ອງນີ້ກໍຈະເປັນແຂບເຂດຕົ້ນຕານ ແລະ ທາງໜ້ານີ້ກໍທາງເບື້ອງຊ້າຍນີ້ ກໍຈະເປັນເຊັນເຕີພອຍທ່າແຂກນີ້ ໃນສີແລງໆ FC ປະມານ 5 ໂມງ 6 ໂມງໄປພຸ້ນແຫຼະ ຈົນເປີດຮອດ 11 ໂມງ ກໍຈະມີຜູ້ຄົນເຕັມຕະຫຼາດ ຫຼືວ່າເຊັນເຕີພອຍທ່າແຂກ. ຍັງບໍ່ທັນມີຄົນຕອນນີ້ ແຕ່ວ່າເປັນຈຸດສູນລວມອາຫານທະເລ ຄົນເຕັມ ຍາມແລງມາ ຄົນມາຂາຍມາຊື້. ໂອ້ ຄັກໆໆ ກໍຖືວ່າສຳເລັດໄປຫຼາຍແລ້ວເດ້ ເພິ່ນມ້າງຈຸດນີ້ອອກແລ້ວເດ້. ມາເມື່ອກ່ອນຫັ້ນເປັນຮາວພະນັກຢູ່ໃນນີ້ ເພິ່ນຫ້າມ ເບິ່ງເດ້ ເພິ່ນກໍໄດ້ມີການປູ. ຈອດ ເພິ່ນໃຫ້ຈອດບໍ່ນີ້? ຈອດກ່ອນ ເພິ່ນໃຫ້ຈອດບໍ່? ເດ້ ເພິ່ນກໍໄດ້ມີການລົກຫຍ້າອະນາໄມ ປູກັນຊຶມ ປູກັນຊຶມ ແລ້ວເພິ່ນກໍປູຫີນຈຸດນີ້ ຈົນຮອດບ່ອນພະຍາສີສັດຕະນາຄະລາດ ຢູ່ໃນຈຸດນັ້ນ ບ້ານນາບູ. ເຂດນີ້ເປັນບ້ານທ່າແຂກກາງ ທີ່ຂຶ້ນກັບບ້ານທ່າແຂກແຂວງຄຳມ່ວນ. ຢູ່ລຸ່ມມັນຕຶກປາ ຕຶກເບັດນະ ໄດ້ບໍ່ເນາະ? ໂອ້ ຖືວ່າສຳເລັດໄປໂດຍຫຼາຍແລ້ວ. ລົມພັດເຢັນດີບາດນີ້ ເພາະວ່າລົມພັດເອົາອາຍນ້ຳຈາກແມ່ນ້ຳຂອງມາແຕ່ພຸ້ນນີ້ຂຶ້ນມາ ຖືວ່າເຢັນ ເຢັນແບບແອທຳມະຊາດເລີຍ FC ເອີຍ. ຮະ ໄດ້ເຈາະແລ້ວ. ນັ້ນກໍຈະເປັນວັດກາງ ວັດນາບູຫັ້ນແຫຼະ FC ກໍຖືວ່າເປັນຕິ່ງວັດທີ່ໃຫຍ່ພໍສົມຄວນຢູ່ໃນເຂດແຄມນ້ຳຂອງ. ນີ້ພາຍຫຼັງທີ່ວ່າເພິ່ນປູກັນຊຶມແລ້ວ ເພິ່ນກໍຈະໄດ້ເອົາຫີນມາປູ ປູແບບສັກ ຄືຕິດໆກັບບ່ອນພະຍາສີສັດຕະນາຄະລາດ ຢູ່ຂຶ້ນແບບນ້ຳຂອງນັ້ນເອງ ສັງເກດວ່າ. ຈະເຮັດເປັນແບບນີ້ ພາຍຫຼັງທີ່ວ່າເພິ່ນປູກັນຊຶມແລ້ວເອົາຫີນໃສ່ ຫີນຄົບເດີ FC ຫີນຄົບມາຈາກບ່ອນອື່ນ ບໍ່ໄດ້ແມ່ນຫີນທີ່ເອົາມາຈາກນ້ຳຂອງ ເປັນຫີນຄົບ ຫີນຜາ ເປັນຫີນກາວຫັ້ນແຫຼະ ເພິ່ນເອົາມາປູຢູ່ໃນຈຸດນີ້. ນັ້ນກໍຈະເປັນພະຍາສີສັດຕະນາຄະລາດ ກໍຖືວ່າຈະເອົາເປັນແບບລວມໆໃຫ້ FC ໄດ້ຮັບຊົມ ກໍສາມາດໄປຕິດຕາມຍ້ອນຫຼັງໄດ້ ກໍເຄີຍໄດ້ເອົາລົງໃນຊ່ອງສະຫວັນວັນນາຫຼາຍຄັ້ງຫຼາຍຫົນລະ. ສ່ວນນັ້ນກໍຈະເປັນຫໍກາງ ໂອ້ຍ ຂໍໂທດ ເປັນຫໍຫຼັກເມືອງ ຫໍຫຼັກເມືອງທ່າແຂກແຂວງຄຳມ່ວນ. ຮະ? ບໍ່ໄດ້ລັອກ ເປັນຫໍຫຼັກເມືອງ. ເອົາ ພະຍານາກ. ອ້າວ ເປັນຈັ່ງໃດທ່ານຜູ້ຊົມ? ມາຮອດນີ້ການນຳສະເໜີວິດີໂອຕົວນີ້ຈະຂໍຈົບຢູ່ຕໍ່ໜ້າເບື້ອງວັດນາໂບ. ຕອນຕໍ່ໄປຈະພາ FC ພຸ້ນສືບຕໍ່ລົງໄປລຸ່ມພຸ້ນ ຕໍ່ຈາກນີ້ໄປຈະຕິດຕາມຕອນຕໍ່ໄປ. ມາຮອດນີ້ຂໍລາໄປກ່ອນ.